ສະບາຍດີທ່ານຜູ້ຊົມ. ສະຫຼຸບຂ່າວເດັ່ນໃນ ສປປ ລາວ ແລະ ຕ່າງປະເທດ ປະຈຳວັນທີ 27 ມີນາ 2026 ດັ່ງນີ້. ຂ່າວເດັ່ນໃນ ສປປ ລາວ. ຜົນສຳເລັດກອງປະຊຸມສະພາແຫ່ງຊາດ. ກອງປະຊຸມຄັ້ງປະຖົມມະເລີກຂອງສະພາແຫ່ງຊາດຊຸດທີ X ໄດ້ປິດລົງຢ່າງເປັນທາງການໃນຕອນບ່າຍມື້ນີ້ດ້ວຍຜົນສຳເລັດອັນຈົບງາມ. ການເລືອກຕັ້ງການນຳຂັ້ນສູງ. ທ່ານ ທອງລຸນ ສີສຸລິດ ໄດ້ຮັບການເລືອກຕັ້ງໃຫ້ດຳລົງຕຳແໜ່ງເປັນປະທານປະເທດຄືນໃໝ່, ທ່ານ ສອນໄຊ ສີພັນດອນ ເປັນນາຍົກລັດຖະມົນຕີ ແລະ ທ່ານ ໄຊສົມພອນ ພົມວິຫານ ເປັນປະທານສະພາແຫ່ງຊາດ. ແຜນການປ່ຽນຊື່ເມືອງປາກເຊ. ອຳນາດການປົກຄອງແຂວງຈຳປາສັກກຳລັງພິຈາລະນາປ່ຽນຊື່ເມືອງປາກເຊເປັນນະຄອນຄຳໄຕ ສີພັນດອນ ເພື່ອເປັນກຽດແກ່ອະດີດປະທານປະເທດ. ການຊ່ວຍເຫຼືອຜູ້ປະສົບໄພພາຍຸພາໝາກເຫັບ. ລັດຖະບານເລັ່ງໃຫ້ການຊ່ວຍເຫຼືອສຸກເສີນແກ່ປະຊາຊົນກວ່າ 2,000 ຄອບຄົວໃນນະຄອນຫຼວງວຽງຈັນ ທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບຕົກໃນອາທິດທີ່ຜ່ານມາ. ກິລາ. ມື້ນີ້ຈະມີການແຂ່ງຂັນບານເຕະນັກຮຽນ ໂກປາ ໂຄກາໂຄລາ ລາວ 2026 ຮອບຊິງຊະນະເລີດທີ່ແຂວງສາລະວັນ. ຂ່າວເດັ່ນຮອບໂລກ. ສະຖານະການໃນຕາເວັນອອກກາງ. ສົງຄາມໃນອີຣານສົ່ງຜົນກະທົບຕໍ່ລາຄາສິນຄ້າ ແລະ ນ້ຳມັນໃນທົ່ວໂລກ, ໂດຍສະເພາະໃນອາຊີຕາເວັນອອກສຽງໃຕ້ ທີ່ກຳລັງຜະເຊີນກັບການຂາດແຄນພະລັງງານ. ການເມືອງສະຫະລັດ. ທ່ານ ໂດນັລ ທຣຳ ໄດ້ສັ່ງໃຫ້ຈ່າຍເງິນເດືອນແກ່ເຈົ້າໜ້າທີ່ TSA ໃນລະຫວ່າງການປິດໜ່ວຍງານລັດຖະບານ ຫຼື ຊັດດາວ ແລະ ມີການປະກາດວ່າລາຍເຊັນຂອງເພິ່ນຈະປາກົດຢູ່ໃນທະນະບັດໂດລາສະຫະລັດ. ວິກິດການນ້ຳມັນ. ຫຼາຍປະເທດໃນອາຊຽນ ເຊັ່ນ ໄທ ແລະ ຟີລິບປິນ ກຳລັງເລັ່ງອອກມາດຕະການແກ້ໄຂວິກິດການລາຄານ້ຳມັນທີ່ພຸ່ງສູງຂຶ້ນຢ່າງຕໍ່ເນື່ອງ. ເຕັກໂນໂລຈີ ແລະ ສັງຄົມ. ສານຕັດສິນໃຫ້ເມຕາ ຫຼື ເຟສບຸກ ແລະ ຢູທູບ ມີຄວາມຜິດໃນຄະດີທີ່ເຮັດໃຫ້ເຍົາວະຊົນຕິດສື່ສັງຄົມອອນລາຍ. ສະພາບເສດຖະກິດໃນ ສປປ ລາວ ແລະ ທົ່ວໂລກ ປະຈຳເດືອນມີນາ 2026 ມີຈຸດທີ່ໜ້າສົນໃຈດັ່ງນີ້. ໜຶ່ງ, ເສດຖະກິດ ສປປ ລາວ ເລີ່ມຊົງຕົວແຕ່ຍັງມີຄວາມສ່ຽງ. ອັດຕາເງິນເຟີ້, ຂໍ້ມູນລ່າສຸດເດືອນກຸມພາ 2026 ຊີ້ໃຫ້ເຫັນວ່າເງິນເຟີ້ເພີ່ມຂຶ້ນມາເປັນ 6.2% ຈາກ 5.1% ໃນເດືອນມັງກອນ. ສາເຫດຕົ້ນຕໍມາຈາກລາຄາພະລັງງານ ຫຼື ນ້ຳມັນ, ຄ່າທີ່ພັກອາໄສ ແລະ ສິນຄ້າບໍລິໂພກທີ່ສູງຂຶ້ນ. ການເຕີບໂຕ GDP ຄາດຄະເນການເຕີບໂຕໃນປີ 2026 ຈະຢູ່ປະມານ 3.8 ຫາ 4.5%. ຂະແໜງການທ່ອງທ່ຽວ, ການສົ່ງອອກໄຟຟ້າ ແລະ ບໍລິການໂລຈິສຕິກ, ໂດຍສະເພາະທາງລົດໄຟລາວ-ຈີນ ຍັງເປັນຕົວຂັບເຄື່ອນຫຼັກ. ອັດຕາແລກປ່ຽນ ແລະ ເງິນກີບ, ຄ່າເງິນກີບເລີ່ມມີທ່າອ່ຽງຄົງທີ່ຂຶ້ນເມື່ອທຽບກັບປີກ່ອນໆ, ຍ້ອນມາດຕະການຄວບຄຸມເງິນຕາຂອງທະນາຄານແຫ່ງ ສປປ ລາວ. ໜີ້ສິນຕ່າງປະເທດ ຍັງເປັນບັນຫາທ້າທາຍໃຫຍ່. IMF ຍັງເຕືອນເລື່ອງຄວາມຍືນຍົງຂອງໜີ້ສິນ ແລະ ສະເໜີໃຫ້ລັດຖະບານເລັ່ງປະຕິຮູບການເງິນ. ສອງ, ເສດຖະກິດໂລກ, ຜົນກະທົບຈາກສົງຄາມ ແລະ ລາຄານ້ຳມັນ. ວິກິດການນ້ຳມັນ, ລາຄານ້ຳມັນດິບໃນຕະຫຼາດໂລກພຸ່ງສູງຂຶ້ນເກີນ 110 ໂດລາຕໍ່ບາເຣວ, ຍ້ອນຄວາມຂັດແຍ່ງໃນຕາເວັນອອກກາງ ຫຼື ສົງຄາມອີຣານ. ຄວາມສ່ຽງເງິນເຟີ້ຮອບໂລກ, ລາຄານ້ຳມັນທີ່ສູງຂຶ້ນເຮັດໃຫ້ຫຼາຍປະເທດຜະເຊີນກັບບັນຫາເງິນເຟີ້ຮອບໃໝ່, ເຮັດໃຫ້ທະນາຄານກາງສະຫະລັດ ຫຼື ເຟດ ອາດຈະຕ້ອງພິຈາລະນາຂຶ້ນອັດຕາດອກເບ້ຍອີກຄັ້ງ. ທ່າອ່ຽງເສດຖະກິດຖົດຖອຍ, ນັກວິເຄາະຈາກ Goldman Sachs ເພີ່ມໂອກາດທີ່ຈະເກີດເສດຖະກິດຖົດຖອຍ ຫຼື Recession ຂຶ້ນເປັນ 30% ໃນປີນີ້.